ຍິນດີຕ້ອນຮັບທ່ານເຂົ້າສູ່ໄລຍະສຳພາດຈາກທາງລາຍການຂອງພວກເຮົາເຊັ່ນເຄີຍ. ໄລຍະນີ້ເນາະ ເພື່ອຮ່ວມຈະນຳສະເໜີທ່ານນັ້ນໄດ້ມາຮັບຮູ້ກ່ຽວກັບການກ້າວເຂົ້າສູ່ວົງການເພງ, ກ້າວເຂົ້າສູ່ວົງການບັນເທີງຂອງສິນລະປິນລາວຫຼາກຫຼາຍຄ້າຍເພງ. ແຕ່ລະອາທິດເນາະ ສະຫຼັບຜັດປ່ຽນທ່ານນັ້ນໄດ້ມາຮັບຮູ້ກັນເນາະ ກັບຄວາມສະດວກ, ຄວາມຫຍຸ້ງຍາກຕ່າງໆເນາະ, ການຜະລິດສຽງເພງມາຮັບໃຊ້ສັງຄົມຂອງສິນລະປິນຫຼາຍໆຄົນດ້ວຍກັນ. ອາທິດນີ້ເນາະ ພິເສດເນາະ ສິນລະປິນນ້ອງໃໝ່ຈາກຄ້າຍທີເຄ ຊາວລາວ ນ້ອງຟອງເບຍ ທີເຄ ອາດຈະມານຳສະເໜີທ່ານນັ້ນໄດ້ຮັບຮູ້ກ່ຽວກັບການກ້າວເຂົ້າສູ່ວົງການເພງເນາະ ແລ້ວກໍຄວາມສະດວກ, ຄວາມຫຍຸ້ງຍາກຕ່າງໆໃນການຜະລິດສຽງເພງ ມາໃຫ້ທຸກທ່ານນັ້ນໄດ້ຮັບຊົມຮັບຟັງກັນເນາະ ກັບເຈົ້າຂອງສຽງເພງ ເຮັດດ້ວຍໃຈ ໄຫ້ດ້ວຍຮັກ ນ້ອງຟອງເບຍ. ມື້ນີ້ເນາະ ຜູ້ໃດທີ່ເປັນແຟນເພງ ຫຼືວ່າຕິດຕາມຮັບຊົມເນາະ ຜົນງານຂອງນ້ອງຟອງເບຍມາເນາະ ບໍ່ວ່າຈະເປັນການເດີນແບບບໍ ແລ້ວກໍກິດຈະກຳອື່ນໆຊີ້ ກະລໍຖ້າຮັບຮູ້ໄດ້ເນາະ ກັບບາດກ້າວທຳອິດຂອງການເປັນນັກຮ້ອງຂອງໜຸ່ມຄົນນີ້ ຈະມີຄືແນວໃດ ມາທຳຄວາມຮູ້ຈັກພ້ອມໆກັບທີມງານລາຍການຂອງພວກເຮົາ. ສະບາຍດີ. ສະບາຍດີ ສະບາຍດີ. ເຈົ້າ ຕ້ອນຮັບສູ່ລາຍການວຽງຈັນມິວສິກ. ກໍຖືວ່າມື້ນີ້ເປັນຄັ້ງທຳອິດທີ່ຈະນຳສະເໜີຟອງເບຍໃຫ້ມິດຮັກແຟນລາຍການເຮົາ ກໍຄືແຟນເພງ ແລ້ວກໍຜູ້ທີ່ຊ່ວຍຕິດຕາມຮັບຊົມຜົນງານຂອງຟອງເບຍ ໄດ້ຮັບຮູ້ກັນເນາະ ກັບການກ້າວເຂົ້າສູ່ວົງການເພງ ວ່າມີຄວາມເປັນມາຄືແນວໃດ ແລ້ວກໍຄວາມສະດວກ ຄວາມຫຍຸ້ງຍາກອັນໃດແດ່ເນາະ ກັບການມາຮ້ອງເພງນີ້ແຕກຕ່າງກັບອັນທີ່ເຮັດຜ່ານມາຫຼາຍໆຢ່າງບໍ່ ກັບກິດຈະກຳຕ່າງໆ. ກ່ອນອື່ນໝົດ ນ້ອງຟອງເບຍແນະນຳຕົວຢ່າງເປັນທາງການກັບມິດຮັກແຟນລາຍການເຮົາກ່ອນ. ສະບາຍດີ, ຂ້າພະເຈົ້າເອງ ຄຳຟອງ ເກສອນ ຫຼືວ່າຟອງເບຍ ເປັນເຈົ້າຂອງຜົນງານເພງ ເຮັດດ້ວຍໃຈ ໄຫ້ດ້ວຍຮັກ ຈາກຄ້າຍທີເຄ ຊາວລາວ. ເຈົ້າ ກັບນ້ອງຟອງເບຍ ທີເຄ ເນາະ ເຮັດດ້ວຍໃຈ ໄຫ້ດ້ວຍຮັກ. ແມ່ນ. ເປັນຊິງເກິນທຳອິດທີ່ຜະລິດອອກມາຮັບໃຊ້ສັງຄົມ ກໍຄືໃຫ້ແຟນເພງນັ້ນໄດ້ຮັບຊົມຮັບຟັງກັນ. ຟອງເບຍນີ້ແມ່ນໃນນາມສິນລະປິນບໍ່ ຫຼືວ່າເປັນຊື່ຫຼິ້ນຂອງນ້ອງ ຫຼືຈັ່ງໃດ? ໃນນາມສິນລະປິນ. ໃນນາມສິນລະປິນ. ຊື່ຫຼິ້ນ. ຊື່ຫຼິ້ນ ແລ້ວກໍໃຊ້ເປັນໃນນາມສິນລະປິນເລີຍ. ໂດຍ. ຊື່ແທ້ຊື່ ຄຳຟອງ. ຄຳຟອງ. ໂດຍ. ອໍ ຄຳຟອງ ເກສອນ. ແມ່ນ. ເຈົ້າ ມື້ນີ້ເນາະຈະມາຮັບຮູ້ກັນກັບແຟນເພງຂອງຟອງເບຍ. ໂດຍ. ກ່ອນທີ່ຈະມາຮັບຮູ້ກ່ຽວກັບການຮ້ອງເພງ ຫຼືວ່າການກ້າວເຂົ້າສູ່ຄ້າຍທີເຄ ຊາວລາວ ຖາມຟອງເບຍກັນກ່ອນເນາະວ່າມີຄວາມເປັນມາແນວໃດແດ່ເນາະ ກັບວົງການບັນເທີງໃນບ້ານເຮົາ ກ້າວເຂົ້າສູ່ວົງການບັນເທີງນີ້ເລີ່ມຕົ້ນນີ້ຈາກຈຸດໃດກ່ອນ ຟອງເບຍ? ທຳອິດກະທາງຄ້າຍເຂົາເຈົ້າປະກາດອໍດິຊັນໜັງ. ຫຼັງຈາກນັ້ນຕົວເອງກໍໄປອໍດິຊັນແລ້ວ ແຕ່ບໍ່ໄດ້ບົດບາດ. ແຕ່ວ່າຫຼັງຈາກນັ້ນເພິ່ນຕິດຕໍ່ກັບມາວ່າໄປຖ່າຍເອັມວີເພງໃຫ້ເພິ່ນ. ເຈົ້າ ໜັງຫຍັງທີ່ວ່າຟອງເບຍໄປອໍດິຊັນ? ໜັງລຸຍໃບຕອງ. ຄວາມຮັກຂອງລຸຍໃບຕອງ. ໂດຍ. ທີ່ຄ້າຍທີເຄ ຊາວລາວນັ້ນສ້າງຂຶ້ນ. ແມ່ນ. ກຳລັງຄັດເລືອກຕົວສະແດງ ແລ້ວກໍປະກາດ. ຮູ້ຂ່າວຢູ່ໃສຕອນເພິ່ນຮັບຄັດເລືອກ ຫຼືວ່າໄປອໍດິຊັນນີ້? ເພິ່ນຈະໂພສລົງເຟສບຸກເພຈຂອງເພິ່ນ. ອໍ ແລ້ວກໍພໍດີໄປເຫັນ ແລ້ວກໍຊວນໝູ່ມາ. ເຈົ້າ. ແລ້ວກໍມາ ມີຄວາມສົນໃຈ ແມ່ນ ຢາກເຂົ້າຮ່ວມສະແດງນຳ. ແມ່ນ. ກໍເລີຍໄປສະໝັກ ແລ້ວກໍໄປເທສ. ຕອນນັ້ນໄປສະໝັກ ຫຼືວ່າໄປເທສ ໄປອໍດິຊັນນີ້ ເພິ່ນໃຫ້ສະແດງຫຍັງແດ່? ກະຄວາມສາມາດແບບທາງດ້ານການສະແດງຫັ້ນແຫຼະ. ອໍ ວ່າເຮົາສະແດງໄດ້ສ່ຳໃດນະ. ເຈົ້າ ແລ້ວຟອງເບຍເຮັດຈັ່ງໃດມື້ນັ້ນ? ກະສະແດງເປັນແບບບົດບາດເສົ້າ. ບົດບາດເສົ້າ. ໂດຍ. ໄຫ້ໆ ຈັ່ງຊີ້ວ່າ ໄຫ້ໆ ແລ້ວກໍແບບວ່າ ໄຫ້ໄດ້ບໍ່ລະ ອ້ອນວອນ. ລັກສະນະແບບເສົ້າ ແລ້ວກໍໄຫ້ ຂໍຄວາມເຫັນອົກເຫັນໃຈຫຍັງປະມານນີ້. ໂດຍ. ແລ້ວກໍແບບບົດໄຫ້ ແຕ່ກໍແບບໜ້າເຮົາຕອນນັ້ນມັນ ໜ້າຍັງບໍ່ໂຫດພໍ ຍັງບໍ່ໄຫ້. ກໍເລີຍຍັງບໍ່ທັນໄດ້ຮັບບົດບາດໃນລະຄອນເລື່ອງນັ້ນເທື່ອ. ແມ່ນ. ໃນໜັງເລື່ອງນັ້ນ. ໂດຍ. ແລ້ວຕໍ່ມາໄດ້ເປັນຈັ່ງໃດ? ແລ້ວກໍເພິ່ນກໍຕິດຕໍ່ມາ. ອໍ ລອງມາສະແດງເອັມວີເພງໃຫ້ແດ່. ອໍ ເພິ່ນບອກວ່າ ຕົວເອງກໍຕື່ນເຕັ້ນແຫຼະ ຕົກໃຈແຫຼະ ກໍວ່າ ໂອ້ຍ ໂອກາດມາແລ້ວ ຄິດ. ແລ້ວກໍມາທາງຄ້າຍ ເພິ່ນກໍບອກວ່າ ໄປສະແດງເລີຍ. ເຈົ້າ ຈາກທີ່ວ່າບໍ່ໄດ້ຮັບບົດບາດໃນການສະແດງໜັງ ທາງຄ້າຍເຫັນຄວາມສາມາດໃນດ້ານອື່ນ. ໂດຍ. ກໍຕິດຕໍ່ມາໃຫ້ຖ່າຍທຳເອັມວີໃຫ້. ແມ່ນ. ເພງຫຍັງທີ່ວ່າຟອງເບຍຖ່າຍທຳອິດ? ຮັກບ່າວລຸ້ນນ້ອງຂອງເອື້ອຍລິນທອງ. ອໍ ຮັກບ່າວລຸ້ນນ້ອງຂອງລິນທອງ ຄຳພູມີ. ໂດຍ. ສິນລະປິນຂອງຄ້າຍເອງ. ແມ່ນ. ເປັນພະເອກເອັມວີ. ໂດຍ. ຍາກບໍ່ກັບການສະແດງເອັມວີຄັ້ງທຳອິດນີ້ກັບຄ້າຍທີເຄ? ຍາກ ເພາະວ່າເຮົາຕ້ອງໄດ້ຫຼິ້ນກັບແບບລຸ້ນເອື້ອຍ. ອໍ ແລ້ວກໍແບບຄົນຮັກກັນ. ອາດຈະເປັນຜູ້ບ່າວນ້ອຍທີ່ວ່າລຸ້ນເອື້ອຍ ລຸ້ນເອື້ອຍມາແອບຮັກຫຍັງປະມານນີ້. ແມ່ນ. ໄດ້ຮຽນການສະແດງມາໃສບໍ່ ຟອງເບຍ ຫຼືວ່າເຮົາຝຶກຈາກໃສກັບການສະແດງກ່ອນທີ່ເຮົາຈະໄປສະແດງ? ຕົວເອງກໍເລີ່ມຕົ້ນຈາກຕົວເອງ ແບບເປັນຄົນມັກທາງດ້ານການສະແດງຢູ່ແລ້ວ ແຕ່ກໍຍັງບໍ່ໄດ້ດີປານໃດ ແຕ່ພໍເຮົາເຂົ້າໄປທາງຄ້າຍແລ້ວ ເພິ່ນຈະ ເຈົ້າ ເພິ່ນຈະສອນເທຣນໃຫ້ເຮົາອີກ. ເທຣນເລື່ອງການສະແດງໃຫ້ເຮົາອີກ. ເຈົ້າ ຖືວ່າທາງຄ້າຍກໍຈັດຄູຝຶກໃຫ້ສອນຫຍັງປະມານນີ້. ໂດຍ. ໃຜເປັນຄົນສອນການສະແດງຢູ່ຄ້າຍ? ອາຈານແສງດາລາ ປາກາທອງນັ້ນເອງ. ເຈົ້າ. ໂດຍ ອໍ ທ່ານອາຈານແສງດາລາ ປາກາທອງ. ແມ່ນ. ອາຈານໃຫຍ່ຂອງຄ້າຍ. ໂດຍ ລາວເປັນຜູ້ສອນ ສອນເລື່ອງການແອັກຕິງຫຍັງຕ່າງໆ. ໂດຍ ບົດໂສກບົດຫຍັງນີ້ເພິ່ນສອນຄັກແນ່ປານຫຍັງ. ແມ່ນ. ເພາະວ່າອາຈານແສງດາລາ ປາກາທອງກໍຖືວ່າເປັນສິນລະປິນລຸ້ນໃຫຍ່ເລີຍ. ໂດຍ ໂດຍສະເພາະກໍຄືທາງດ້ານການລຳເລື່ອງທາງດ້ານໜ້າເວທີ. ແມ່ນ. ຄັນວ່າເພິ່ນລຳບົດໂສກບົດໄຫ້ ໄຫ້ອີ່ຫຼີ ອາຈານແສງດາລາ. ກໍໄດ້ບົດຮຽນກັບອາຈານແສງດາລາ ປາກາທອງ. ໂດຍ ກໍຜ່ານພົ້ນກັນໄປເນາະ ກັບການຖ່າຍທຳເອັມວີ ໜຶ່ງເອັມວີ ແມ່ນ ຂອງສິນລະປິນລິນທອງ ຄຳພູມີ. ຈາກນັ້ນເດ ຟອງເບຍ? ຫຼັງຈາກນັ້ນກໍເຂົ້າໄປປະກວດຮ້ອງເພງ. ອໍ ງານສ່ອງຟ້າຫາດາວ ຊີຊັນ 1 ຂອງຄ້າຍ TK ທາລາ ທີ່ເພິ່ນໄດ້ຈັດຂຶ້ນ. ເຈົ້າ. ກໍເລີຍວ່າສົນໃຈ ເພິ່ນກໍເອີ້ນວ່າສົນໃຈປະກວດຮ້ອງເພງບໍ່? ເຮົາກໍໄປປະກວດ ແລ້ວກໍໄດ້ເຂົ້າ ທຳອິດມັນຈະມີສາມໂຄດ ແຕ່ເຮົາໄດ້ຢູ່ໂຄດຂອງອ້າຍຕົ້ນຄູນ ສຸນະເຂນ. ອໍ ແລ້ວກໍຖືວ່າເປັນການເກັບກ່ຽວປະສົບການໄປເລື້ອຍໆ. ໂດຍ ຈາກທີ່ວ່າໄປສະໝັກ ຢາກເຂົ້າຮ່ວມສະແດງໜັງນຳ. ແມ່ນ. ກໍຖືວ່າຕອນນັ້ນຍັງບໍ່ທັນພ້ອມເທື່ອ ຫຼາຍຢ່າງກໍບໍ່ໄດ້. ຕໍ່ມາກໍມາຖ່າຍທຳເອັມວີ ເປັນພະເອກເອັມວີ ກັບການສະແດງຕ່າງໆ. ໂດຍ ຕໍ່ມາເຂົ້າສູ່ເວທີຂອງການຮ້ອງເພງ ກັບການປະກວດ. ເປັນຈັ່ງໃດກັບງານປະກວດຄັ້ງນັ້ນ? ມັນກໍເປັນຄັ້ງແລກໃນຕົວເອງ ແບບຈັບໄມຮ້ອງເພງ. ເຈົ້າ. ຄັ້ງທຳອິດ ແລ້ວກໍເປັນປະສົບການອັນໜຶ່ງທີ່ແບບວ່າດີ ເຈົ້າ ທີ່ເຮັດໃຫ້ຕົນເອງມີຄວາມສາມາດເພີ່ມຂຶ້ນ ກ້າ ເຈົ້າ ຂຶ້ນເວທີ ກ້າສະແດງອອກເທິງເວທີໄດ້ຫຼາຍຂຶ້ນ. ກໍຖືວ່າເປັນເວທີທຳອິດເລີຍທີ່ເຮົາຂຶ້ນຮ່ວມຮ້ອງເພງ ກໍຄືເຂົ້າປະກວດ. ໂດຍ ອັນດັບທີ່ໄດ້ມາໄດ້ທີ່ເທົ່າໃດ ຟອງເບຍ ຕອນນັ້ນ? ຕອນນັ້ນເຮົາໄດ້ເຂົ້າຮອບຕອນຟີເຈີຣິງກັນເລີຍ. ຫຼັງຈາກນັ້ນກະ ເກືອບ ເກືອບ ເກືອບຈະເຂົ້າຮອບຊິງຊະນະເລີດປະມານນີ້. ໂດຍ ເກືອບແລ້ວ. ເຊິ່ງໃນໄລຍະນັ້ນກະຝຶກຊ້ອມກັນຢູ່. ໂດຍ ຕອນທີ່ວ່າເຮົາປະກວດຮ້ອງເພງນີ້ ຕ້ອງມີຜູ້ຝຶກສອນ ຫຼືວ່າມີໂຄ້ດ? ໃຜເປັນໂຄ້ດໃຫ້? ໂຄ້ດກະແມ່ນຂອງອ້າຍຕົ້ນຄູນ ສຸນະເຂນ. ອໍ ຕົ້ນຄູນ ສຸນະເຂນ. ແລ້ວຟອງເບຍຮ້ອງເພງຂອງຕົ້ນຄູນເລີຍບໍ່ ຫຼືວ່າຈັ່ງໃດ? ບໍ່ ເພງຂອງຢູ່ໃນຄ້າຍຫັ້ນແຫຼະ. ເປັນເພງໃຜກໍໄດ້ທີ່ວ່າຢູ່ໃນຄ້າຍ ແຕ່ເຮົາກໍ ແມ່ນ ສາມາດເລືອກຮ້ອງ. ໂດຍ ແຕ່ວ່າການປະກວດຮ້ອງເພງກັບການກ້າວເຂົ້າສູ່ການເປັນນັກຮ້ອງຈັບໄມຮ້ອງເພງ ກໍຍັງບໍ່ທັນໄດ້ປະສົບຜົນສຳເລັດເທື່ອ. ໂດຍ ຈາກນັ້ນເດ ຟອງເບຍເປັນແນວໃດຕໍ່? ຫຼັງຈາກນັ້ນກະປະກວດ 30 ໜຸ່ມຮອດ ເຈົ້າ ນະຄອນຫຼວງ 2017 ຂອງວ້າວແມັກກາຊີນ. ໂດຍ ເຈົ້າ ກໍໄດ້ເຂົ້າຮອບ 30 ຄົນ. 30 ຄົນຂອງໜຸ່ມຮອດໃນນະຄອນຫຼວງວຽງຈັນ. ໂດຍ ໜຶ່ງໃນນັ້ນກໍມີຟອງເບຍນຳ. ແມ່ນແລ້ວ. ເຈົ້າ ເປັນຈັ່ງໃດກັບງານປະກວດຄັ້ງນີ້? ໂຄງການຄັ້ງນີ້ໄດ້ຫຍັງແດ່? ໄດ້ຫຼາຍຢ່າງ. ເຮົາຈະໄດ້ທັງການຝຶກການເດີນແບບ. ເຈົ້າ. ການອອກງານສັງຄົມຫຍັງຕ່າງໆ ເຂົາເຈົ້າຈະຝຶກໃຫ້ທຸກຢ່າງເລີຍ. ເຈົ້າ ແລ້ວກໍມື້ປະກວດແທ້ ລະຫວ່າງ 30 ໜຸ່ມຮອດປະຈຳນະຄອນຫຼວງບໍ່ ຫຼືວ່າທົ່ວປະເທດມາໂຮມກັນ? ທົ່ວປະເທດເລີຍ. ທົ່ວປະເທດ. ຟອງເບຍກໍຕິດໜຶ່ງໃນ 30. ແມ່ນ. ແລ້ວເພິ່ນຄັດເອົາຈັກຄົນ? ຄັດສຸດທ້າຍແມ່ນເອົາຫ້າຄົນ. ເອົາຫ້າຄົນ. ໂດຍ ແຕ່ເຮົາກໍບໍ່ຕິດໜຶ່ງໃນຫ້າ. ແມ່ນ. ກໍເປັນອີກການເກັບກ່ຽວປະສົບການ. ໂດຍ ຖືວ່າມີຫຼາຍເລື່ອງລາວ ແລ້ວກໍຫຼາຍປະສົບການອີ່ຫຼີ. ແມ່ນ. ທີ່ວ່າຟອງເບຍນີ້ເຂົ້າຮ່ວມເກືອບທຸກກິດຈະກຳທີ່ວ່າຈັດຂຶ້ນ. ໂດຍ ທີ່ວ່າເຮົາສາມາດເຂົ້າຮ່ວມໄດ້ ກໍຖືວ່າເປັນການເກັບກ່ຽວປະສົບການ ເປັນການຊອກຮູ້ຮ່ຳຮຽນໃນດ້ານຕ່າງໆ. ໂດຍ ກັບການກ້າວເຂົ້າສູ່ການຈັບໄມຮ້ອງເພງຢ່າງເປັນທາງການນີ້ເປັນຈັ່ງໃດ ກັບບົດເພງນີ້ ຊິງເກິນໃໝ່ລ່າສຸດ ເຮັດດ້ວຍໃຈ ໄຫ້ດ້ວຍຮັກ? ກະຮູ້ສຶກດີໃຈທີ່ແບບວ່າໄດ້ມີເພງເປັນຂອງຕົນເອງ. ຜູ້ໃດຊັກຊວນກ່ອນວ່າ ຟອງເບຍຢາກຮ້ອງເພງບໍ່ ຊິແຕ່ງເພງໃຫ້ບໍ່ ຫຼືວ່າຢາກມີເພງເປັນຂອງຕົວເອງບໍ່ ຈັ່ງຊີ້ ທຳອິດ? ທຳອິດກໍຕົວເອງກໍໃຝ່ຝັນກໍຢາກມີຢູ່ແລ້ວ ແບບຢາກມີເພງເປັນຂອງຕົວເອງ. ເຈົ້າ. ແລ້ວບັດນັ້ນທາງຄ້າຍຂອງອາຈານບຸນຖົມ ແລ້ວກໍເອີ້ນວ່າຢາກເຮັດເພງບໍ່ ລາວວ່າ ແລ້ວກໍຢາກເຮັດ ເພາະວ່າສົນໃຈຢາກເຮັດມາດົນແລ້ວນະ. ແລ້ວກໍໄດ້ລະ ອາຈານຊິແຕ່ງເພງໃຫ້. ເຈົ້າ. ແລ້ວບັດນັ້ນເພິ່ນກໍແຕ່ງໃຫ້ ແລ້ວເຮົາກໍໄປຝຶກຊ້ອມ ຝຶກຊ້ອມຢູ່ຫ້ອງຢູ່ເຮືອນຫຍັງກໍ ເຈົ້າ ຊ້ອມຕະຫຼອດ ຮ້ອງຕະຫຼອດເລີຍ. ກໍຖືວ່າທາງຄ້າຍເຫັນເຖິງຄວາມສາມາດ ກໍຄືທ່ານອາຈານບຸນຖົມ ໂດຍ ນັກປະພັນເພງ ຫຼືວ່າຜູ້ປະພັນເພງປະຈຳຄ້າຍ TK ຊາວລາວ ອາດຈະເຫັນເຖິງຄວາມສາມາດຂອງຟອງເບຍຫຼາຍດ້ານດ້ວຍກັນ. ໂດຍ ກັບການຮ້ອງເພງແດ່ຫຍັງປະມານນີ້ ຊັກຊວນວ່າຢາກຈະຮ້ອງເພງບໍ່ ຊິແຕ່ງເພງໃຫ້ປະມານນີ້ ເປັນຈັ່ງໃດຄວາມຮູ້ສຶກທຳອິດທີ່ວ່າທາງອາຈານບຸນຖົມ ຫຼືວ່າທາງຄ້າຍເປີດໂອກາດໃຫ້ ຢາກໃຫ້ເຮົາຮ້ອງເພງເພງນີ້? ກໍຮູ້ສຶກຂອບໃຈ ຂອບໃຈອາຈານບຸນຖົມແຫຼະ ທີ່ແບບ ເຈົ້າ ເພິ່ນຢາກຜັກດັນເຮົາ. ເຈົ້າ. ຢາກຜັກດັນເຮົາ ຢາກເປັນນັກຮ້ອງ ເພາະວ່າຄວາມໃຝ່ຝັນຂອງເຮົາຢາກເປັນນັກຮ້ອງເດ້. ເຈົ້າ. ກໍເລີຍວ່າແຕ່ງເພງໃຫ້ ກັບບົດເພງນີ້ ບົດເພງທີ່ເຮັດດ້ວຍໃຈ ໄຫ້ດ້ວຍຮັກ. ຖືວ່າແຕ່ງໃໝ່ລ່າສຸດເລີຍ ມອບໃຫ້ຟອງເບຍຂັບຮ້ອງ. ຍາກບໍ່ກັບບົດເພງທີ່ອາຈານບຸນຖົມແຕ່ງໃຫ້ນີ້? ດົນບໍ່ ເຮົາໄປທ່ອງເນື້ອ ເລົ່າເນື້ອ ກ່ອນຊິໄດ້ທຳນອງຫຍັງຕ່າງ ໆ? ກະຍາກຢູ່ເດ້ ເພາະມັນເປັນເພງທຳອິດຂອງເຮົານະ. ເຈົ້າ. ແລະ ການໃຊ້ເວລາໃນການຝຶກຊ້ອມ ຫຼືວ່າທີ່ຂອງອັນນີ້ກໍສອງສາມມື້ພຸ້ນໃດ໋. ກະດົນພໍສົມຄວນ. ໂດຍ ກັບການຝຶກຊ້ອມ ຫຼັງຈາກທີ່ໄດ້ເນື້ອເພງຈາກອາຈານປະຖົມມາແລ້ວ ກະທ່ອງ ທ່ອງ ຢູ່ບ້ານຢູ່ເຮືອນ. ໂດຍ. ຮ້ອງຢູ່ໃສແດ່ ທ່ອງຢູ່ໃສແດ່ ຈຶ່ງວ່າຊິຈື່ໄດ້ງ່າຍອີ່ຫຍັງສຳລັບນ້ອງເບນ ກັບເທັກນິກໃນການເລົ່າເນື້ອທ່ອງເນື້ອນີ້? ເວລາຢູ່ບ້ານເຮົາກໍແບບມັກຮ້ອງເພງແບບ ຢູ່ຄົນດຽວເຮົາກໍມັກຮ້ອງເພງ ແລ້ວໄປໂຮງຮຽນ ເວລາເລີກຫຍັງຕ່າງໆ ຫຼືວ່າຮ້ອງຢູ່ໃນຫ້ອງ ໝູ່ກໍໄດ້ຍິນນຳໂລດບັດ ແບບມັກຮ້ອງຕະຫຼອດ ຕ່າງໃຫ້ໝູ່ຟັງນຳ. ໂດຍ ເຫັນບໍ່ ຕຳໜິຕິ ແລ້ວໝູ່ກໍຕົບມືພ້ອມຫັ້ນນະ. ກໍຖືວ່າເປັນການຝຶກຊ້ອມທີ່ດີ. ໂດຍ. ກັບບົດເພງນີ້ເນາະ ເຮັດດ້ວຍໃຈ ໄຫ້ດ້ວຍຮັກ ຂອງໜຸ່ມຟອງເບຍ ຫຼາຍໆທ່ານກໍຄົງຈະໄດ້ຮັບຊົມຮັບຟັງເນາະ ກັບຄື້ນວິທະຍຸ ຫຼືວ່າທາງຢູທູບ ແລ້ວກໍລາຍການໂທລະພາບ ລາຍການຕ່າງໆ ນຳສະເໜີທ່ານໄດ້ຮັບຊົມຮັບຟັງ. ມາໄລຍະນີ້ເນາະ ພວກເຮົາຈະພາທ່ານນັ້ນໄດ້ໄປຕິດຕາມຮັບຊົມຮັບຟັງກັນຕື່ມອີກເນາະ ກັບບົດເພງ ເຮັດດ້ວຍໃຈ ໄຫ້ດ້ວຍຮັກ. ເຮັດດ້ວຍໃຈ ໄຫ້ດ້ວຍຮັກເນາະ ຈາກໜຸ່ມຟອງເບຍ ຈະສ້າງຄວາມເບີກບານມ່ວນຊື່ນ ສ້າງຄວາມປະທັບໃຈໃຫ້ແກ່ທຸກທ່ານແນວໃດ ເຊີນທ່ານໄປຕິດຕາມຮັບຊົມກັນກ່ອນ ແລ້ວຈຶ່ງກ້າວເຂົ້າສູ່ການສົນທະນາກັນຕື່ມອີກ. ເຈົ້າ ສະບາຍດີ ຂ້ອຍຊື່ສາ ເຂົ້າມາເບິ່ງຫ້ອງທີ່ໂທນັດໄວ້. ໂອເຄ ພໍດີພວກເຮົາຈັດຕຽມໄວ້ແລ້ວ ມີແຕ່ເຊີນທ່ານໄປເບິ່ງຫ້ອງເດີເນາະ. ກໍຢາກຈະຖາມໃຫ້ແນ່ໃຈວ່າເປັນຈັ່ງໃດເລື່ອງຂອງເຮົາ ຄວາມຮັກ ແລະ ຄວາມເສົ້າ ຄວາມຄິດເຖິງ ນ້ອງນັ້ນຢູ່ໃນໃຈອ້າຍ ແຕ່ມີໃຜຢູ່ໃນໃຈນ້ອງ ສອງເຮົາຍັງຄົງໝາຍປອງກັນຫຼືບໍ່? ທຸກວັນກໍຫ່ວງຫາ ທຸກເວລາກໍຫ່ວງໃຍ ບໍ່ຢາກຈະຫ່າງໄກພຽງນາທີ ສິ່ງທີ່ທຳກໍທຳດ້ວຍໃຈ ສິ່ງທີ່ໃຫ້ກໍໃຫ້ດ້ວຍຮັກ ບໍ່ເຄີຍຄິດຈະນັບລາຄາເທົ່າໃດ ຖືວ່າຮັກອ້າຍຍັງບໍ່ຊຶ້ງ ເປັນທີ່ໜຶ່ງຂອງໃຈເຈົ້າໄດ້ ຈະບໍ່ຫວານຈັບອົກຈັບໃຈ ນ້ອງຈະໃຫ້ເປັນຄົນຄອບຄອງ ອາດຈະຝຶກໃນຄຳວ່າພ້ອມ ຈະຍອມໃນຄຳວ່າແຟນ ຈະກ້າວຜ່ານເສັ້ນແດນຂອງການເວລາ. ຄວາມຮັກຜູ້ຊາຍຄົນນີ້ ອາດບໍ່ດີຈະເປັນທີ່ໜຶ່ງ ແຕ່ຂໍໃຫ້ຄິດເຖິງ ແລະ ຈຳໄວ້ ທີ່ໜຶ່ງທີ່ສອງກໍດີ ຈະພ້ອມເປັນຄົນຖັດໄປ ພຽງຂໍໄດ້ຢູ່ໃນໃຈຂອງເຈົ້າກໍພໍ. ຖືວ່າຮັກອ້າຍຍັງບໍ່ຊຶ້ງ ເປັນທີ່ໜຶ່ງຂອງໃຈເຈົ້າໄດ້ ຈະບໍ່ຫວານຈັບອົກຈັບໃຈ ນ້ອງຈະໃຫ້ເປັນຄົນຄອບຄອງ ອາດຈະຝຶກໃນຄຳວ່າພ້ອມ ຈະຍອມໃນຄຳວ່າແຟນ ຈະກ້າວຜ່ານເສັ້ນແດນຂອງການເວລາ. ຄວາມຮັກຜູ້ຊາຍຄົນນີ້ ອາດບໍ່ດີຈະເປັນທີ່ໜຶ່ງ ແຕ່ຂໍໃຫ້ຄິດເຖິງ ແລະ ຈຳໄວ້ ທີ່ໜຶ່ງທີ່ສອງກໍດີ ຈະພ້ອມເປັນຄົນຖັດໄປ ພຽງຂໍໄດ້ຢູ່ໃນໃຈຂອງເຈົ້າກໍພໍ. ເຮີ້ຍ ວາເລັນທາຍປີນີ້ບໍ່ໄດ້ດອກຈັກດອກຊ້ຳ. ເຫັນແຟນເອົາໃຫ້ລະ. ໃຫ້ຢູ່ໃສ? ນັ່ງນຳກັນຢູ່ນີ້ຍັງບໍ່ໃຫ້ປານນີ້. ເອົາໃຫ້. ຂອບໃຈ. ຖືວ່າຮັກອ້າຍຍັງບໍ່ຊຶ້ງ ເປັນທີ່ໜຶ່ງຂອງໃຈເຈົ້າໄດ້ ຈະບໍ່ວາງຈັບອົກຈັບໃຈ ນ້ອງຈະໃຫ້ເປັນຄົນຄອບຄອງ ອາດຈະຝຶກໃນຄຳວ່າພ້ອມ ຈະຍອມໃນຄຳວ່າແຟນ. ຕ້ອນຮັບທ່ານເຂົ້າສູ່ໄລຍະສຳພາດຈາກທາງລາຍການ ພ້ອມກັນຕື່ມອີກ ຜ່ານກັນໄປເນາະ ກັບໜຶ່ງສຽງເພງຈາກສິນລະປິນຮັບເຊີນຂອງພວກເຮົາ ເຮັດດ້ວຍໃຈ ໃຫ້ດ້ວຍຮັກ ຈາກໜຸ່ມຟອງເບຍ ທີເຄ ນຳສະເໜີທ່ານນັ້ນໄດ້ຮັບຊົມຟັງກັນ. ກ້າວເຂົ້າສູ່ໄລຍະນີ້ເນາະ ມາສົນທະນາກັບຟອງເບຍກັນຕື່ມອີກ. ໂດຍ. ເມື່ອກີ້ນີ້ກໍຮັບຮູ້ກັນໄປເນາະ ກັບບາດກ້າວຂອງການກ້າວເຂົ້າສູ່ວົງການເພງ ວົງການບັນເທີງໃນບ້ານເຮົາ ຖືວ່າຜ່ານຜ່າອຸປະສັກ ແລະກໍຫຼາຍເວທີ ຫຼາຍປະສົບການດ້ວຍກັນ. ແມ່ນ. ທີ່ຟອງເບຍນັ້ນກໍຄ່ອຍເກັບກ່ຽວເປັນປະສົບການໄວ້ ມາເຖິງປັດຈຸບັນນີ້ເນາະ ມີຜົນງານເພງເປັນຂອງຕົວເອງ ກັບບົດເພງເຮັດດ້ວຍໃຈ ໃຫ້ດ້ວຍຮັກ ເປັນຊິງເກິນໃໝ່ລ່າສຸດ ນຳມາສູ່ສາຍຫູສາຍຕາ ໃຫ້ແຟນເພງນັ້ນໄດ້ຮັບຊົມຟັງກັນ. ເປັນຈັ່ງໃດກັບບົດເພງນີ້ ທາງອາຈານບຸນຖົມແຕ່ງໃຫ້ ແລະກໍມອບໝາຍໃຫ້ເນາະ ຈາກຄ້າຍທີເຄຊາວລາວ ຍາກໃນການຂັບຮ້ອງ ຄືຟອງເບຍນຳສະເໜີໄປເນາະ ໃນໄລຍະທຳອິດ ໃຊ້ເວລາດົນບໍ່ກັບການເຂົ້າຫ້ອງອັດນີ້? ກໍດົນເດ້ ເພາະວ່າຕ້ອງໃຊ້ເວລາ 2-3 ມື້ເດ້. ແລ້ວບັດນີ້ລວມທັງໄທມີພ້ອມ ອັນນີ້ກໍພໍດີເກືອບເປັນທິດໜຶ່ງ. ເກືອບອາທິດໜຶ່ງເຕັມໆ. ໂດຍ. ທັງເຂົ້າຫ້ອງອັດ ແລ້ວກໍທັງຖ່າຍທຳເອັມວີ ຜູ້ໃດເປັນຄົນຄວບຄຸມສຽງເວລາເຂົ້າຫ້ອງອັດ? ເປັນອາຈານບຸນຖົມເລີຍ. ລາວຟັງເອງ. ໂດຍ. ອາຈານບຸນຖົມຟັງເອງ ວ່າສຽງໃດບໍ່ຜ່ານ ລາວກໍບອກເອົາໃໝ່ ນັ້ນແຫຼະ. ປະມານ ໂດຍ ທ່ຽວເຂົ້າທ່ຽວອອກ ອັດແລ້ວກໍອອກມາຟັງປະມານນີ້. ໂດຍ. ຄີຕ່ຳບໍ່ ຄີສູງປະມານນີ້ ສຽງຂຶ້ນສຽງລົງຕ່າງໆ ມາຟັງນຳກັນ. ແມ່ນ. ຈົນກວ່າອາຈານບຸນຖົມພໍໃຈ ແລ້ວກໍຟອງເບຍພໍໃຈ. ໂດຍ. ກໍອອກມາໄດ້ດີທີ່ສຸດແລ້ວ ນຳມາສະເໜີທ່ານນັ້ນໄດ້ຮັບຊົມກັນໃນຜົນງານເພງນີ້. ການຖ່າຍທຳເອັມວີເດ ເມື່ອກີ້ນີ້ເຫັນສະແດງເອງເລີຍ. ໂດຍ ເປັນພະເອກເອງເລີຍ. ເປັນພະເອກເອງເລີຍ. ໂດຍ. ເປັນຈັ່ງໃດກັບການຖ່າຍທຳເອັມວີທີ່ວ່າເປັນເພງຂອງຕົວເອງ? ຫຼັງຈາກທີ່ຜ່ານມາເນາະ ຟອງເບຍກໍຖ່າຍທຳໃຫ້ກັບສິນລະປິນຫຼາຍໆຄົນດ້ວຍກັນ ກັບບົດເພງຕ່າງໆ. ໂດຍ. ເພງຂອງຕົວເອງ ຕົວເອງຖ່າຍເອງ ເປັນສະແດງເອງ ຈັ່ງຊີ້ເປັນຈັ່ງໃດ? ກະຕື່ນເຕັ້ນ ແລ້ວກະທັງດີໃຈພ້ອມແຫຼະ ເພາະວ່າເປັນຂອງຕົວເອງ ເຮົາຕ້ອງເຮັດໃຫ້ມັນ ໃຫ້ເຕັມທີ່. ເຈົ້າ. ທີ່ຈິງກະເຕັມທີ່ ແຕ່ວ່າເຮົາແບບເຮັດດ້ວຍຄວາມພາກພູມໃຈຂອງເຮົານະ. ເຈົ້າ. ເພງຂອງເຮົາເອງເດ້. ຖືວ່າເຮົາຕັ້ງໃຈ ແລ້ວກໍພູມໃຈ ຢາກຈະເຮັດໃຫ້ມັນອອກມາໄດ້ດີທີ່ສຸດ. ໂດຍ. ກັບບົດເພງນີ້ເນາະ ສາກໃດທີ່ວ່າຍາກທີ່ສຸດ ການສະແດງຂອງຟອງເບຍ? ມັນຈະເປັນແບບສາກ ມີສາກໜຶ່ງທີ່ແບບນາງເອກກັບພະເອກລົ້ມ ນາງເອກລົ້ມໃສ່ພະເອກ ແລ້ວ ເຈົ້າ ແລ້ວເຮົາຕ້ອງໄດ້ໄປອຸ້ມນາງເອກ ເພື່ອບໍ່ໃຫ້ນາງ ອຸ້ມທັນບໍ່? ທັນ ທັນ ບໍ່ໃຫ້ນາງເອກລົ້ມ. ໂດຍ ຕ້ອງອຸ້ມທັນບໍ່ໃຫ້ນາງເອກລົ້ມ. ແມ່ນ. ຄິດວ່າມັນຍາກທີ່ສຸດນີ້ ມັນອຸ້ມບໍ່ທັນດອກ ຫຼາຍໆເທື່ອ. ແມ່ນ ຢ້ານມັນອຸ້ມບໍ່ທັນ ແບບນາງເອກກໍແບບຕ້ອງແບບເກືອບພິກຫັ້ນນະ. ຖືວ່າຕ້ອງໃຫ້ສົມບົດບາດ. ໂດຍ. ລົ້ມກໍຕ້ອງໃຫ້ສົມຈິງສົມຈັງ ຄືລົ້ມແທ້. ໂດຍ. ແຕ່ວ່າເຮົາກໍຕ້ອງຮັບໃຫ້ມັນທັນປະມານນີ້. ຮັບໃຫ້ທັນ. ຄິດວ່າສາກນີ້ມັນຍາກ. ກໍຍາກ ຖ່າຍຫຼາຍເທື່ອ ຕ້ອງໄດ້ຈຶ້ງຕາກັນອີກ. ອໍ ຕ້ອງໄດ້ສົບຕາກັນອີກ. ໂດຍ. ມັນຍາກບ່ອນສົບຕານີ້ບໍ່ ຫຼືວ່າຍາກບ່ອນອຸ້ມ? ກໍຄ້າຍໆກັນ ກໍແຕ່ມັນກໍຜ່ານມາໄດ້ ເພາະວ່າເຮົາຕັ້ງໃຈ. ເຈົ້າ. ກໍອອກມາດັ່ງທີ່ທຸກທ່ານນັ້ນໄດ້ຮັບຊົມກັນໄປເນາະ. ໂດຍ. ກັບເອັມວີດັ່ງກ່າວນີ້ ກັບການເປີດໂຕເນາະ ບົດເພງນີ້ ຊິງເກິນໃໝ່ລ່າສຸດຂອງຄ້າຍທີເຄຊາວລາວເນາະ ເຮັດດ້ວຍໃຈ ໃຫ້ດ້ວຍຮັກ. ໜຸ່ມຟອງເບຍກໍໄດ້ໄປຮ່ວມງານນຳ. ໂດຍ. ເປີດໂຕຢູ່ໃສ? ຢູ່ຮ້ານປະກາຍເພັດ 1. ປະກາຍເພັດ 1. ໂດຍ. ເປັນຮ້ານອາຫານ. ຖືວ່າໃນຄ່ຳຄືນນັ້ນກໍມີຫຼາກຫຼາຍສິນລະປິນ. ແມ່ນ ມີ 12 ສິນລະປິນໃໝ່ທີ່ເປີດໂຕໃນມື້ນັ້ນເລີຍ. ອໍ ເຈົ້າ ເຈົ້າ ເປີດໂຕສິນລະປິນໃໝ່ ສິນລະປິນເກົ່າໄດ້ໃໝ່ໄດ້ ແຕ່ເປັນຜົນງານເພງໃໝ່ຂອງ 12 ສິນລະປິນ. ໜຶ່ງໃນນັ້ນກໍມີເພງຂອງຟອງເບຍ ໄດ້ຂຶ້ນຮ້ອງເພງນຳ. ໄດ້ຂຶ້ນຮ້ອງ. ເປັນຈັ່ງໃດ ໂດຍ ເວລາທີ່ເຮົາໄດ້ຂຶ້ນເວທີຈັບໄມຮ້ອງເພງທີ່ວ່າເປັນເພງຂອງຕົວເຮົາເອງ? ເພາະວ່າຜ່ານມາເຮົາກໍຮ້ອງແຕ່ເພງຄົນອື່ນ. ເປັນຈັ່ງໃດກັບການຮ້ອງເພງ? ກໍດີໃຈທີ່ສຸດແຫຼະ ເພາະວ່າມັນເປັນເພງຂອງເຮົາ ແລ້ວເຮົາກໍບໍ່ໄດ້ເອົາເພງຂອງຜູ້ອື່ນມາເປັນຂອງ ແບບເຮົາຮ້ອງກັນດ້ວຍແບບສຽງຂອງເຮົາເອງ. ເຈົ້າ. ໂດຍນະ ແລ້ວເປັນເພງຂອງເຮົາອີກ. ເຈົ້າ. ເຮົາແຮ່ງດີໃຈເລີຍແຫຼະ ທີ່ໄດ້ນຳຄວາມມ່ວນຊື່ນໃຫ້ກັບທ່ານຜູ້ຟັງ ເຈົ້າ ໄດ້ຟັງ. ກໍຖືວ່າພູມໃຈແລ້ວກໍດີໃຈ. ໂດຍ. ເຮົາບໍ່ໄດ້ເອົາເພງຂອງຄົນອື່ນມາຮ້ອງ ແລ້ວເປັນສຽງເຮົາເອງ ເປັນເພງເຮົາເອງ. ແມ່ນ. ຄີສຽງຂອງເຮົາເອງ ບໍ່ຕ້ອງຮຽນແບບຂອງຄົນອື່ນຫຍັງປະມານນີ້. ໂດຍ. ສຽງຕອບຮັບຈາກແຟນເພງທີ່ໄປຮ່ວມງານໃນຄ່ຳຄືນນັ້ນເປັນຈັ່ງໃດ? ກໍດີ. ດີຫຼາຍເຕີບ. ເຈົ້າ. ໂດຍ. ຖືວ່າມີແຟນເພງໃຫ້ກຳລັງໃຈດີ. ໂດຍ. ເຈົ້າ. ການມາເປັນນັກຮ້ອງຂອງຟອງເບຍນີ້ເດ້ ພໍ່ແມ່ຄອບຄົວຍາດຕິພີ່ນ້ອງນີ້ ເພິ່ນຂັດຂ້ອງຫຍັງບໍ່ ຫຼືວ່າເພິ່ນສະໜັບສະໜູນແບບໃດແນວໃດ? ເພິ່ນສະໜັບສະໜູນໃນທາງດ້ານການບັນເທີງ ແບບບໍ່ວ່າຈະເປັນເດີນແບບຫຍັງຕ່າງໆ ແບບເພິ່ນສະໜັບສະໜູນ ແບບຢາກໃຫ້ເຂົ້າວົງການບັນເທີງນີ້ນະ. ເພິ່ນມັກ ເຈົ້າ ຢາກໃຫ້ລູກໄປທາງດ້ານນີ້ຫຼາຍນະ. ອໍ ກໍຖືວ່າສະໜັບສະໜູນ ແລ້ວກໍຊຸກຍູ້ເຕັມທີ່. ໂດຍ ຊຸກຍູ້ເຕັມທີ່. ເວລາທີ່ວ່າຟອງເບຍຂຶ້ນຮ່ວມປະກວດເວທີຕ່າງໆ ຊີ້ ພໍ່ແມ່ໄດ້ໄປເບິ່ງນຳບໍ່ ຫຼືວ່າໃຜໄປໃຫ້ກຳລັງໃຈເດ້? ຫຼາຍກໍມີແຕ່ເອື້ອຍໄປ. ມີແຕ່ເອື້ອຍໄປ. ອໍ ເພິ່ນກະ ພໍ່ແມ່ອາດຈະຖ້າຟັງຂ່າວຢູ່ທາງບ້ານເນາະ ໂດຍ ວ່າໃຫ້ກຳລັງໃຈ ແມ່ນ ຢູ່ທາງຫຼັງວ່ານີ້. ໂດຍ ເປັນທາງຫຼັງ. ກັບໜຸ່ມຄົນນີ້ເນາະ ຫຼາກຫຼາຍຄວາມສາມາດອີ່ຫຼີ ນຳສະເໜີທ່ານນັ້ນໄດ້ຮັບຮູ້ກັນ ບໍ່ວ່າຈະເປັນການຮ້ອງເພງ ການສະແດງ MV ບໍ່ ການເດີນແບບຫຍັງຕ່າງໆ ກໍລ້ວນແລ້ວແຕ່ເປັນການນຳສະເໜີສິ່ງດີໆ ເກັບກ່ຽວປະສົບການດີໆເນາະ ແລ້ວກໍມາຜະລິດເປັນສຽງເພງໃຫ້ທ່ານນັ້ນໄດ້ຮັບຊົມຮັບຟັງກັນໃນບົດເພງນີ້ເນາະ ໃໝ່ລ່າສຸດ ເຮັດດ້ວຍໃຈ ໄຫ້ດ້ວຍຮັກ ເຊິ່ງ MV ດັ່ງກ່າວນີ້ກໍຖ່າຍທຳ ການສະແດງເອງ ໂດຍ ຟອງເບຍ ແລ້ວກໍມີສິລະປິນຫຼາຍໆຄົນເນາະ ໃຫ້ກຳລັງໃຈ ແລ້ວກໍຊ່ວຍເປັນກຳລັງໃຈໃຫ້ ໂດຍ ກັບການເປັນນັກຮ້ອງໃນຄັ້ງນີ້. ຟອງເບຍຝາກຫຍັງເຖິງພໍ່ແມ່ ຈາກຄອບຄົວກ່ອນ ກັບທຸກໆການ ທຸກໆເວທີ ຫຼືວ່າທຸກໆກິດຈະກຳທີ່ເຮົາເຮັດຫັ້ນນະ ໂດຍ ທີ່ວ່າພໍ່ແມ່ໃຫ້ການສະໜັບສະໜູນ ແລ້ວກໍເປັນກຳລັງໃຈຫຼັກດ້ວຍດີສະເໝີມາ ຝາກເຖິງເພິ່ນ. ໂດຍ ກໍຂໍຂອບໃຈທາງຄອບຄົວ ອ້າຍນ້ອງທຸກຄົນທີ່ເພິ່ນສະໜັບສະໜູນ ແລ້ວກໍເປັນແຮງກຳລັງໃຈ ແລະ ຜັກດັນໃຫ້ໂຕເອງມາຈົນຮອດມື້ນີ້ ແບບເຖິງວ່າເຮົາຈະບໍ່ປະສົບຜົນສຳເລັດ ຫຼືວ່າປະສົບຜົນສຳເລັດ ເພິ່ນກໍຄອຍໃຫ້ກຳລັງໃຈເຮົາມາຕະຫຼອດ. ຂໍຂອບໃຈເພິ່ນຫຼາຍໆ. ເຈົ້າ. ໂດຍ ເຖິງວ່າເຮົາເຂົ້າຮ່ວມປະກວດເນາະ ເວທີໃດຕ່າງໆ ໂດຍ ຈະໄດ້ຫຼືວ່າບໍ່ໄດ້ ພໍ່ແມ່ກໍເປັນກຳລັງໃຈໃຫ້ດ້ວຍດີສະເໝີມາ. ໂດຍ ເວລາທີ່ເຮົາທໍ້ເຮົາເມື່ອຍບໍ່ ຫຼືວ່າພົບກັບບັນຫາຕ່າງໆ ກໍຄອບຄົວ ແມ່ນ ພໍ່ແມ່ ອ້າຍເອື້ອຍນ້ອງ ໂດຍ ຮັບຟັງນຳເຮົາ ແລ້ວກໍຊ່ວຍກັນແກ້ໄຂ ແລ້ວກໍໃຫ້ກຳລັງໃຈດ້ວຍດີສະເໝີມາ. ໂດຍ ກໍຖືວ່າເປັນກຳລັງໃຈຫຼັກທີ່ດີເນາະ ສະເພາະຄອບຄົວເນາະ. ຈາກນີ້ເນາະ ຝາກຫຍັງເຖິງແຟນເພງທີ່ຕິດຕາມຮັບຊົມ ແລ້ວກໍຊ່ວຍຊຸກຍູ້ສົ່ງເສີມໃຫ້ກຳລັງໃຈເນາະ ຟອງເບຍດ້ວຍດີສະເໝີມາ. ໂດຍ ສຸດທ້າຍນີ້ກໍຂໍຂອບໃຈຄ້າຍ TK ຊາວລາວ ອ້າຍຕົ້ນເນາະ ເປັນເຈົ້າຂອງຄ້າຍ ແລ້ວກໍອາຈານບຸນຖົມທີ່ຊ່ວຍຜັກດັນ ແລ້ວກໍໃຫ້ກຳລັງໃຈ ແລ້ວກໍເຮັດເພງດີໆແບບນີ້ອອກມາໃຫ້ທຸກທ່ານໄດ້ຟັງ ແລະ ສຸດທ້າຍນີ້ກໍຂໍຝາກເຖິງແຟນຄລັບທຸກຄົນທີ່ໃຫ້ກຳລັງໃຈ ແລະ ກຳລັງໃຈຜົນງານຕ່າງໆ ວ່າຈະເປັນການເດີນແບບ ຫຼື ຫຍັງຕ່າງໆ ທີ່ເພິ່ນໃຫ້ກຳລັງໃຈມາຕະຫຼອດ ແລະ ອີກຄັ້ງໜຶ່ງກໍຂໍຝາກຜົນງານເພງເຮັດດ້ວຍໃຈ ໄຫ້ດ້ວຍຮັກ ຂອງຟອງເບຍ ຊ່ວຍກົດໄລກົດແຊໃຫ້ເດີ ເຊິ່ງສາມາດເຂົ້າໄປເບິ່ງໄດ້ຢູ່ທີ່ຊ່ອງຂອງ TK ຊາວລາວ ແລ້ວຈະເສີດຊື່ເພງເຮັດດ້ວຍໃຈ ໄຫ້ດ້ວຍຮັກ ກໍຈະເຫັນເລີຍ. ເຈົ້າ. ໂດຍ. ຝາກໄວ້ເນາະ ຊ່ວຍກັນສະໜັບສະໜູນ ແລະກະຊຸກຍູ້ສົ່ງເສີມເນາະ ສິລະປິນໜຸ່ມຄົນນີ້ເປັນສິລະປິນນ້ອງໃໝ່ຈາກຄ້າຍ TK ຊາວລາວ ກັບໜຶ່ງຜົນງານເພງທີ່ມີຄວາມຕັ້ງໃຈໃນການຜະລິດອອກມາເພື່ອໃຫ້ທຸກທ່ານນັ້ນໄດ້ຮັບຊົມຮັບຟັງກັນ ເຮັດດ້ວຍໃຈ ໄຫ້ດ້ວຍຮັກ ຈາກໜຸ່ມຟອງເບຍ. ຕິດຕາມຮັບຊົມໄດ້ທາງ YouTube ຂອງຊ່ອງ TK ຊາວລາວ ໂດຍ ພິມຄຳວ່າເຮັດດ້ວຍໃຈ ໄຫ້ດ້ວຍຮັກ ກໍຈະປາກົດເຫັນທັນທີ. ໂດຍ. ກໍສາມາດຕິດຕາມຮັບຊົມ ແລ້ວກໍຊ່ວຍກົດໄລກົດແຊກັບໜຸ່ມຄົນນີ້. ກໍຖືວ່າມື້ນີ້ກໍຕ້ອງຂໍຂອບໃຈເນາະ ກັບຟອງເບຍທີ່ມາຮ່ວມສຳພາດກັບລາຍການຂອງພວກເຮົາ ຖືວ່າເປັນການແນະນຳໂຕຢ່າງເປັນທາງການເລີຍເນາະ ໃຫ້ກັບມິດຮັກແຟນເພງນັ້ນໄດ້ຮັບຮູ້ກັນເນາະ ກັບບາດກ້າວຂອງການກ້າວເຂົ້າສູ່ວົງການເພງ ກ້າວເຂົ້າສູ່ວົງການບັນເທີງ ຈົນ ໂດຍ ໄດ້ກາຍເປັນນັກຮ້ອງ ມີເພງເປັນຂອງຕົວເອງ ໜຶ່ງຊິງເກິນດ້ວຍກັນໃນປັດຈຸບັນນີ້ ແລະກໍຂໍໃຫ້ປະສົບຜົນສຳເລັດເນາະ ກັບທຸກໜ້າທີ່ວຽກງານທີ່ປະຕິບັດຢູ່ໃນປັດຈຸບັນນີ້ ແລະກໍຂໍໃຫ້ມີແຟນເພງຫຼາຍໆ ມີຜູ້ທີ່ຕິດຕາມຮັບຊົມ ໃຫ້ກຳລັງໃຈຫຼາຍໆ. ເຈົ້າ ຂອບໃຈຫຼາຍໆ. ໃຈ. ເຈົ້າ ທ່ານຜູ້ຊົມ ໝົດກັນໄປເນາະ ກັບສິ່ງດີໆຈາກທາງລາຍການເຮົາທີ່ນຳສະເໜີທ່ານນັ້ນໄດ້ຮັບຊົມກັນໃນອາທິດນີ້. ຫວັງຢ່າງຍິ່ງວ່າຄົງຈະສ້າງຄວາມເບີກບານມ່ວນຊື່ນໃຫ້ແກ່ທຸກທ່ານພໍສົມຄວນ, ໂດຍສະເພາະກໍຄືນ້ອງໆເນາະ ທີ່ຕິດຕາມຮັບຊົມຢູ່ໃນປັດຈຸບັນນີ້ ກັບການໃຊ້ເວລາວ່າງທີ່ດີເນາະ, ໃຊ້ເວລາວ່າງໃຫ້ເປັນປະໂຫຍດ, ສາມາດເອົາໜຸ່ມຟອງເບຍເປັນແບບຢ່າງໄດ້. ຖືວ່າສ້າງກິດຈະກຳດີໆເນາະ ມາຮັບໃຊ້ສັງຄົມ, ສ້າງແຕ່ສິ່ງດີໆເນາະ. ສະນັ້ນຜູ້ໃດທີ່ຄິດຢາກຈະເປັນນັກຮ້ອງ, ຄິດແຕ່ວ່າບໍ່ປະຕິບັດ, ສິ່ງນັ້ນກໍຈະບໍ່ປາກົດຜົນເປັນຈິງ. ສະນັ້ນກໍຄິດພ້ອມ ແລ້ວກໍລົງມືປະຕິບັດພ້ອມ, ເຖິງວ່າຈະປະສົບຜົນສຳເລັດ ຫຼືວ່າບໍ່ປະສົບຜົນສຳເລັດ, ກໍຖືວ່າເປັນຜົນງານຂອງເຮົາ, ເປັນປະສົບການຂອງເຮົາ. ແມ່ນ ດັ່ງທີ່ໜຸ່ມຟອງເບຍນີ້ເນາະ ຖືວ່າຜ່ານຜ່າອຸປະສັກຫຼາຍເວທີດ້ວຍກັນ ກວ່າຈະມາເຖິງຈຸດໆນີ້ໄດ້. ສະນັ້ນກໍຢ່າລືມເນາະ ກັບສິ່ງທີ່ເຮົາຕັ້ງໃຈແລ້ວກໍພະຍາຍາມເນາະ ເຮັດອອກມາໃຫ້ມັນໄດ້ດີທີ່ສຸດກໍແລ້ວກັນ. ເວລາຈາກທາງລາຍການຂອງເຮົາດຳເນີນມານີ້ກໍສິ້ນສຸດລົງພຽງເທົ່ານີ້. ມື້ນີ້ເນາະ ຂ້າພະເຈົ້າພ້ອມດ້ວຍນ້ອງຟອງເບຍ ຈີເຄ ລາທ່ານຜູ້ຊົມໄປກ່ອນ. ເອົາໄວ້ພົບກັນໃໝ່ໃນອາທິດໜ້າ. ສະບາຍດີ. ຢາກຈະຖາມໃຫ້ແນ່ໃຈວ່າເປັນຈັ່ງໃດເລື່ອງຂອງເຮົາ ຄວາມຮັກ ແລະ ຄວາມເສົ້າ ຄວາມຄິດເຖິງ ນ້ອງນັ້ນຢູ່ໃນໃຈອ້າຍ ແຕ່ມີໃຜຢູ່ໃນໃຈນ້ອງ ສອງເຮົາຍັງຄົງໝາຍປອງກັນຫຼືບໍ່? ທຸກວັນກໍຫ່ວງຫາ ທຸກເວລາກໍຫ່ວງໃຍ ບໍ່ຢາກຈະຫ່າງໄກພຽງນາທີ ສິ່ງທີ່ທຳກໍທຳດ້ວຍໃຈ ສິ່ງທີ່ໃຫ້ກໍໃຫ້ດ້ວຍຮັກ ບໍ່ເຄີຍຄິດຈະນັບລາຄາເທົ່າໃດ ຖືວ່າຮັກອ້າຍຍັງບໍ່ຊຶ້ງ ເປັນທີ່ໜຶ່ງຂອງໃຈເຈົ້າໄດ້ ຈະບໍ່ຫວານຈັບອົກຈັບໃຈ ນ້ອງຈະໃຫ້ເປັນຄົນຄອບຄອງ ອາດຈະຝຶກໃນຄຳວ່າພ້ອມ ຈະຍອມໃນຄຳວ່າແຟນ ຈະກ້າວຜ່ານເສັ້ນແດນ